ລໍຖ້າບັ້ງໄຟເນາະພີ່ນ້ອງເນາະ ລໍຖ້າການຈູດບັ້ງໄຟເນາະພີ່ນ້ອງເນາະ ບັ້ງໄຟໃຫຍ່ເນາະ. ຄືເພິ່ນຈູດຖວາຍແທນເນາະ ສຳລັບບັ້ງໄຟໃຫຍ່ເນາະພີ່ນ້ອງ. ນີ້ຄືການລະເບີດເນາະພີ່ນ້ອງເນາະ ເນາະ ນີ້ ເຫັນເກີດຂຶ້ນເນາະ ນີ້ລະເບີດເລີຍພີ່ນ້ອງ ເຈົ້າ ນີ້ຄືການລະເບີດເນາະ ເນາະ ກະເກີດຂຶ້ນເລີຍພີ່ນ້ອງເນາະ ຫາກະເຫັນເນາະ ເນາະ ພາກັນດັບໄຟເລີຍພີ່ນ້ອງ ໄຟເກີດຂຶ້ນເລີຍພີ່ນ້ອງເນາະ. ເຈົ້າ ພີ່ນ້ອງຢ່າລືມກົດ Subscribe ກົດໄລ ກົດແຊເດີພີ່ນ້ອງເດີ ເນາະ ນີ້ຄືສົດໆເນາະພີ່ນ້ອງເນາະ ສຳລັບບັ້ງໄຟບ້ານນາລະອົງ ພີ່ນ້ອງ ເມືອງໄຊພູທອງເນາະ ເກີດລະເບີດເນາະ ບັ້ງໄຟແສນເນາະ ກະດີເນາະ ຂ້າພະເຈົ້າຢູ່ໃກ້ໆເນາະ ເກືອບເກີດ ເກືອບຄວາມອັນຕະລາຍເກີດຂຶ້ນເນາະພີ່ນ້ອງເນາະ. ນີ້ນະ ຊາວບ້ານເຮົາພາກັນດັບໄຟເນາະພີ່ນ້ອງເນາະ. ເຈົ້າ ເນາະ ເຫັນຕົວຈິງເລີຍພີ່ນ້ອງ. ນັ້ນເດີ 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 ລົດນີ້ເດີ ດຽວຊ່ອຍຫູໄຟນຳພີ່ນ້ອງ ເກີດເຊື້ອໄຟເກີດຂຶ້ນເລີຍພີ່ນ້ອງ. ເອົາຖັງນ້ຳເດີ ເອົາຫຍ້າກໍໄດ້ ເອົາຫຍ້າກໍໄດ້ ເອົາອັນນັ້ນນະ ໃບໄມ້ກໍໄດ້ມາຕີເນາະ. ນີ້ຄືເກີດເນາະ ຍັງບໍ່ເຄີຍເຫັນຈັກເທື່ອເນາະ ບັ້ງໄຟລະເບີດ ເຫັນສົດໆເລີຍພີ່ນ້ອງ. ສຳລັບເຈົ້າ ໃນບ້ານວິດີໂອແບບມະຍອງມະແຍມເນາະ ໃຫ້ພີ່ໃຫ້ນ້ອງມາເບິ່ງຄລິບວິດີໂອເນາະ ບຸນບັ້ງໄຟບ້ານນາລະອົງເນາະ. ບັນດາຕູ້ເນາະ ພາກັນເຄື່ອນທັບເລີຍພີ່ນ້ອງນະ ຍ້າຍກັນຊຸນລະມຸນເລີຍພີ່ນ້ອງ. ເຈົ້າ ມີຟອດໄມ້ເນາະມາຕີ ຊາວບ້ານພາກັນເອົາ ແຕກກະເຈິງເລີຍພີ່ນ້ອງເນາະ. ຜູ້ຂ້າກໍຖ່າຍຄລິບເນາະ ໃຫ້ພີ່ນ້ອງເບິ່ງກໍສຽວຂະໜາດພີ່ນ້ອງ ສ່ຽງເລີຍພີ່ນ້ອງ. ເອົາ ແລ້ວ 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 ໂອ້ຍ ມີນ້ຳເນາະ ຫົດ